ສດແບບປະສົມປະສານ ເຮົາຊິມາແນະນຳກ່ຽວກັບການຕອນກິ່ງຕອນຫຍ້າ ເຊິ່ງມື້ນີ້ເຮົາຊິໄດ້ມາຕອນກິ່ງຕົ້ນດອກແກ້ວ ແລ້ວກະອຸປະກອນເຮົາມີກ້ອນເບົາ ເຫຍື່ອຂອງຕົ້ນພ້າວ ແລ້ວກະກະປິ ແລ້ວກະມີ ແລ້ວກະເຊືອກມັດ. ເຮົາຊິສາທິດກ່ຽວກັບການຕອນກິ່ງຫຍ້າ ເຊິ່ງເຮົາຈະເລືອກເອົາຫຍ້າທີ່ມັນແຂງແຮງສົມບູນເນາະ. ມີດເຮົາຈະຕ້ອງໃສ່ມັນເຂົ້າ ເພື່ອເປັນການຫັ່ນບໍ່ໃຫ້ເປືອກມັນການແຕກ. ແຕ່ວ່າອຸປະກອນເຮົາບໍ່ພ້ອມເນາະ ມື້ນີ້ເຮົາໃຊ້ມີດຄົວເຮືອນໄປກ່ອນ. ເຮົາຈະຫັ່ນປາຍຈັ່ງຊີ້ໄວ້ປະມານ 5 ຫາ 7 ວັນເນາະ ແລ້ວເຮົາຈະມາຫໍ່ກ້ອນເບົາເຂົ້າບໍລິເວນນີ້. ພາຍຫຼັງ 7 ວັນຜ່ານໄປ ເຮົາຈະໄດ້ມາປູກເນາະ ເຊິ່ງວ່າອຸປະກອນເຮົາມີກ້ອນເບົາ ແລ້ວກະກະປິ ແລ້ວກະມີດ ເຊິ່ງວ່າເຮົາຈະຫັ່ນ ສູດຂອງເຮົາຈະໃຊ້ກະປິເນາະ ເພື່ອເລັ່ງໃນການເກີດຮາກ ເຮົາຈະໃຊ້ກະປິຢູ່ເລັກນ້ອຍເນາະ ສ່ຳໃດກໍບໍ່ຮູ້ ກະຈວງເອົາ ປາດເຂົ້າໄປເນາະ. ເຮົາຈະໄດ້ໂອບເຂົ້າຢູ່ປະມານນີ້ເນາະ ໃຫ້ກະປິທີ່ເຮົາໃສ່ຕິດກັບເນື້ອຫຍ້າຂັ້ນເທິງ ໄວ້ໃນການເລັ່ງຮາກ. ເຊິ່ງວ່າກ້ອນເບົານີ້ເຮົາກໍຈະໄດ້ມີການກະກຽມຢູ່ ເຮົາແຊ່ນ້ຳໄວ້ຢູ່ໜຶ່ງຄືນເນາະ ແລ້ວກະກຽມທີ່ຈະມາຫໍ່ໄວ້. ສ່ຳນີ້ກໍຖືວ່າເປັນອັນເສັດສິ້ນ ແລ້ວກະເຮົາຈະມາເບິ່ງອີກພາຍໃນ 3 ອາທິດ ຫຼືວ່າ 21 ວັນ ມັນຈະມີຮາກໂປ່ງອອກມາ.